ສະບາຍດີເພື່ອນໆທຸກຄົນ, ມື້ນີ້ຈະມາສອນວິທີດາວໂຫຼດທາງເຟສບຸກເນາະ. ງ່າຍໆ ແຄ່ເຂົ້າໄປທາງໂປຣແກຣມອັນທີ່ເຂົາຂຽນວ່າ ເຟສບຸກວິດີໂອດາວໂຫຼດ. ດາວໂຫຼດງ່າຍໆເນາະ, ແຄ່ເຮົາເຂົ້າໄປແລ້ວກໍໄປຕິດຕັ້ງທາງເພລສະໂຕ ແລ້ວໄດ້ແອັບໂຕນີ້ ແລ້ວໄດ້ເຂົ້າໄປຕັ້ງເນາະ. ເພິ່ນໃຫ້ຕັ້ງແລ້ວ ພາຍຫຼັງທີ່ເຮົາຕັ້ງໄດ້ລະຫັດຜ່ານທາງເຟສບຸກເນາະ, ເຮົາໃສ່ລະຫັດຂອງເຟສບຸກຂອງເຮົານັ້ນເອງ. ໂຕນີ້ເນາະ ງ່າຍໆເທົ່ານັ້ນ, ເຮົາກໍເຂົ້າໄປເລີຍທາງເຟສບຸກ. ນີ້ຄືເຟສບຸກຂອງຂ້າພະເຈົ້າເອງເນາະ, ເຟສບຸກຂອງຂ້າພະເຈົ້າເອງອັນນີ້ນະ, ແຕ່ວ່າຂ້າພະເຈົ້າບໍ່ມີວິດີໂອເລີຍຢູ່ໃນນີ້. ສົມມຸດວ່າເຮົາຕ້ອງການວິດີໂອໂຕໃດເນາະ, ເຮົາກໍເຂົ້າໄປເລີຍ, ເຂົ້າໄປທີ່ໂຕນີ້ເລີຍນະ, ເຂົ້າໄປທາງເຟສບຸກຂອງເຮົາເອງ. ໂອເຄ ງ່າຍໆເນາະ. ຖ້າໃຜເຫັນເຟສບຸກໂຕນີ້ເນາະ ກໍຝາກຕິດຕາມດ້ວຍເດີ. ເຂົ້າໄປງ່າຍໆ ກໍແຄ່ເຂົ້າໄປເລີຍ, ໄປຊອກວິດີໂອທີ່ເຮົາຕ້ອງການ ຄືໂຕນີ້. ສົມມຸດເຮົາຕ້ອງການ ເຮົາແຈະໄປ ມັນຈະມີອອກມາເນາະ, ຈະມີຄຸນຕ້ອງການທຳອະໄລກັບວິດີໂອນີ້ເນາະ. ເຂົາຈະມີຍົກເລີກ ກັບດູ ແລ້ວກໍດາວໂຫຼດ. ຖ້າເຮົາຕ້ອງການດູ ເຮົາກໍເຂົ້າໄປທີ່ດູ, ຖ້າເຮົາຕ້ອງການດາວໂຫຼດ ເຮົາກໍຕ້ອງເຂົ້າໄປທີ່ດາວໂຫຼດເລີຍເນາະ. ໂອເຄ ລໍສັກຄູ່ນະຄັບ, ລໍຖ້າຈັກໜ້ອຍເດີ ກໍຈະໄດ້ແລ້ວ. ມັນຈະກຳລັງດາວໂຫຼດນີ້ເນາະ. ງ່າຍໆເທົ່ານັ້ນ ເພື່ອນໆທຸກຄົນທີ່ເຮົາຢາກເບິ່ງວິດີໂອທາງເຟສບຸກຂອງເຮົາ. ຖ້າເພື່ອນໆຄົນໃດທີ່ວ່າສົນໃຈຢາກຕ້ອງການດາວໂຫຼດວິດີໂອທາງເຟສບຸກ ແລ້ວກໍເຂົ້າໄປທີ່ແອັບນີ້ເລີຍ, ງ່າຍໆເທົ່ານັ້ນເພື່ອນໆທຸກຄົນ. ໂອເຄ ສົງໄສຈະໄດ້ແລ້ວ. ກຳລັງໂຫຼດຢູ່. ເຂົ້າໄປແລ້ວກໍໄປຊອກເອົາວິດີໂອທີ່ເຮົາຢາກໄດ້. ໄປເບິ່ງກ່ອນ ໄດ້ຫຼືຍັງ? ອໍ ຍັງໂຫຼດຢູ່ ບໍ່ທັນໄດ້ນີ້ນະ. ຖ້າຈັກໜ້ອຍເດີ ກຳລັງໂຫຼດຢູ່. ໂອເຄ ໄດ້ແລ້ວເນາະ, ໄດ້ແລ້ວ. ດຽວຊິພາໄປເບິ່ງວິດີໂອທີ່ເຮົາດາວໂຫຼດໄດ້, ມັນຕ້ອງໄປຢູ່ຟາກນີ້ເນາະ. ມັນຈະມີສອງຟາກ, ຟາກນີ້ເປັນຟາກທີ່ເຮົາຈະເຂົ້າໄປຊອກວິດີໂອທີ່ເຮົາຕ້ອງການ ແລ້ວກໍດາວໂຫຼດມາເລີຍ. ແຕ່ວ່າຟາກນີ້ມັນຈະເປັນວິດີໂອຂອງເຮົາເນາະ. ອັນນີ້ມັນເປັນວິດີໂອຂອງເຮົາ. ດຽວຊິພາໄປດູວິດີໂອທີ່ເຮົາໂຫຼດມາແລ້ວ. ມາຫາຕົວນີ້ແມ່. ໂອເຄ ສະຫວັດດີຄ່ະ. ສະຫວັດດີຄັບ. ອັນວ່າຊິພາພີ່ນ້ອງເພິ່ນເຮັດບຸນ ເດ ກໍໄດ້ແລ້ວ. ຫຼັງຈາກທີ່ເຮົາໂຫຼດໄດ້ມາ ເຮົາບໍ່ຈຳເປັນທີ່ຈະໄປເບິ່ງຢູ່ທາງເຟສບຸກແລ້ວ. ເຮົາດາວໂຫຼດໄດ້ມາເລີຍ ແລ້ວກໍອອກໄປນະ. ພາໄປທີ່ວິດີໂອຂອງເຮົາເລີຍເດ. ມັນກໍມີແລ້ວ ແມ່ນບໍ່? ງ່າຍໆ ໄມ່ຈຳເປັນຈະໄປເບິ່ງທາງເຟສບຸກ. ເວລາເຮົາໂຫຼດມາແລ້ວ ບໍ່ຈຳເປັນຈະມີເງິນຈຶ່ງເບິ່ງໄດ້, ບໍ່ມີເງິນກໍສາມາດທີ່ຈະເບິ່ງໄດ້ເນາະພີ່ນ້ອງ. ງ່າຍໆເທົ່ານັ້ນ. ເຂົ້າໄປດາວໂຫຼດທີ່ເຟສບຸກວິດີໂອດາວໂຫຼດເດີ. ເພື່ອນໆທຸກຄົນ ຖ້າໃຜທີ່ວ່າຕ້ອງການດາວໂຫຼດວິດີໂອທາງເຟສບຸກ ງ່າຍໆແຄ່ນີ້. ຂໍຂອບໃຈ. ຫຼັງຈາກທີ່ຂ້າພະເຈົ້າຈະລາກ່ອນ ຝາກຕິດຕາມດ້ວຍນະຄັບທຸກຄົນ ທີ່ຖ້າໃຜເຫັນຄລິບວິດີໂອນີ້ ຊ່ວຍກົດຕິດຕາມ ແລ້ວກໍກົດເລັ່ງໃຫ້ແດ່. ຂອບໃຈ.